ສະບາຍດີ ແລະ ສະຫວັດດີພີ່ໆ ທັງຝັ່ງໄທ ແລະ ຝັ່ງລາວ. ການໃຊ້ຊີວິດປະຈຳວັນຫຼັງເລີກງານ. ມື້ນີ້ບ່າວຕອກກະຊິມາຕຳໝາກຖົ່ວທອດໄຂ່ ເມນູງ່າຍໆ ເມນູບ້ານໆ ອາຫານບ້ານເຮົາກິນແບບຢູ່ລຽບງ່າຍ. ການເຮັດງານໃນປະເທດໄທມັນບໍ່ໄດ້ງ່າຍ ຕ້ອງສູ້ ແລະ ອົດທົນ. ການຢູ່ປະເທດໄທຄົນດຽວ ບ່າວຕອກມາໄທເທື່ອນີ້ ກະຖືວ່າມີຄວາມຕັ້ງໃຈຫຼາຍ ຢາກເກັບເງິນເກັບຄຳ ເພື່ອສ້າງອະນາຄົດ ສ້າງເນື້ອສ້າງໂຕ. ກວ່າຊິຜ່ານໄປແຕ່ລະມື້ບໍ່ແມ່ນເລື່ອງງ່າຍ ຕ້ອງສູ້ ແລະ ອົດທົນຢ່າງສູງ. ແຕ່ລະມື້ບ່າວຕອກໄປເຮັດງານກໍຕ້ອງໄດ້ຫຸງເຂົ້າໄປກິນເອງ ເຮັດກິນໄປກິນແຕ່ລະມື້ ເພື່ອຊິໃຫ້ມັນກຸ້ມກິນແຕ່ລະມື້. ອີກຢ່າງການໃຊ້ຊີວິດມັນກໍບໍ່ໄດ້ງ່າຍຄືຄິດ. ການຢູ່ປະເທດໄທຄົນດຽວ ຢູ່ຫ້ອງຄົນດຽວ ເຮົາຕ້ອງປະຢັດທີ່ສຸດເທົ່າທີ່ປະຢັດໄດ້. ອີກຢ່າງທີ່ບ່າວຕອກເຮັດງານກະ ຄ່າແຮງກະບໍ່ຫຼາຍ ເດືອນລະ 12,000 ມັນກະບໍ່ກຸ້ມຢູ່ກຸ້ມກິນ. ບາງວິກກະວິກຊົນວິກ ບໍ່ວ່າແຕ່ວ່າເປັນເດືອນ ວິກຊົນວິກກະໝົດເງິນ ເພາະວ່າໄດ້ໜ້ອຍ. ຄລິບນີ້ບ່າວຕອກກໍຢາກຂໍຄວາມຊ່ວຍເຫຼືອຈາກພີ່ໆ ທັງຝັ່ງໄທ ແລະ ຝັ່ງລາວ ຊ່ອຍກົດຕິດຕາມບ່າວຕອກແດ່ເດີ ເພາະວ່າບ່າວຕອກຍັງບໍ່ຜ່ານຜູ້ຕິດຕາມຕອນນີ້ ເພື່ອຈະໄດ້ມີກຳລັງໃຈສູ້ງານສູ້ຕໍ່ໄປ ເພື່ອໃຫ້ພີ່ໆ ທັງຝັ່ງໄທ ແລະ ຝັ່ງລາວ ຊ່ອຍກົດຕິດຕາມບ່າວຕອກແດ່ເດີ. ມາເດີພີ່ໆ ມາກິນເຂົ້ານຳບ່າວຕອກ. ມື້ນີ້ກະໄດ້ເມນູຕຳໝາກຖົ່ວທອດໄຂ່ ເປັນເມນູງ່າຍໆ ເມນູບ້ານໆ ກິນແບບລຽບງ່າຍ ຖືວ່າປະຢັດໄປອີກແບບໜຶ່ງ ຖືວ່າເຮັດກິນເອງກະແຊບໄປອີກແບບໜຶ່ງ ເພາະວ່າເຮົາກະຊ່ອຍປະຢັດນຳ ອີກຢ່າງເຮົາກະບໍ່ໄດ້ຊື້ເຂົ້າກິນ ເຮົາກະເຮັດກິນເອງ ແລ້ວກະໄປງານກະເຮັດກິນ ມາຫ້ອງເຮົາກະເຮັດກິນ. ຊີວິດປະຈຳວັນກະບໍ່ໄດ້ມີຫຍັງຫຼາຍ ມີແຕ່ເຮັດງານ ຕື່ນເຊົ້າມາກະໄປງານ ເລີກງານມາກະມາຫ້ອງເນາະ ກະບໍ່ໄດ້ໄປຫຼິ້ນທາງໃດ ມີແຕ່ເລີກງານມາກະນອນຢູ່ຫ້ອງ ມີແຕ່ຖ້າໄປເຮັດງານຢ່າງດຽວເນາະ. ບ່າວຕອກມາເຮັດງານຢູ່ໄທນີ້ກະຫຼາຍປີແລ້ວ ຫາກະຊິໄດ້ເຮັດບັດ MOU ພີ່ໆ ເພາະວ່າໃນຄວາມຝັນທີ່ສຸດກະຄືຢາກໄດ້ບັດ MOU ເພາະວ່າຢູ່ໄທມັນກະຖືກຕ້ອງຕາມກົດໝາຍ ເພາະວ່າເຮົາມີບັດ ເຮົາກະບໍ່ຕ້ອງຢ້ານຕຳຫຼວດ ບໍ່ຕ້ອງປົບຕຳຫຼວດ ເພາະວ່າເຮົາຢູ່ແບບຖືກຕ້ອງຕາມກົດໝາຍ. ອີກຢ່າງມີບັດ MOU ມັນກະງ່າຍ ເພາະວ່າເຮົາຕ້ອງໂອນເງິນໂອນຫຍັງ ມັນຈັ່ງສະບາຍ ເຮົາບໍ່ຕ້ອງແບບໄປລົບກວນຜູ້ໃດ ເພື່ອແບບເກງໃຈເຂົາ ຄັນຢາກໃຫ້ເຂົາໂອນໃຫ້ພີ່ນ້ອງ. ຊີວິດບໍ່ໄດ້ຕ້ອງການຫຍັງຫຼາຍ ຢູ່ແບບລຽບງ່າຍ ຢູ່ແບບສະບາຍໆ ບໍ່ຕ້ອງຄິດຫຍັງຫຼາຍ ມີໜ້ອຍກະກິນໜ້ອຍ ມີຫຼາຍກະກິນຫຼາຍ ຢູ່ແບບບ້ານເຮົາ. ເຖິງເຮົາຊິຢູ່ໄທ ເຮົາກະບໍ່ລືມຄືຢູ່ບ້ານ ເພາະວ່າເຮົາມາໄທນີ້ກະຄວາມຕັ້ງໃຈຫຼາຍທີ່ສຸດກະຄືເກັບເງິນເກັບຄຳ ເລື່ອງກິນເລື່ອງຢູ່ ເຮົາກິນພໍ ເຮົາກິນໄດ້ກະພໍ ເຮົາບໍ່ຕ້ອງແບບໄປຟຸມເຟືອຍ ບໍ່ຕ້ອງໄປໃຊ້ຈ່າຍເກີນໂຕພີ່ນ້ອງ ເພາະວ່າເຮົາຢູ່ໄທກະ ເຮົາກະ ຕອນນີ້ແຟນກະເມືອຢູ່ບ້ານໄດ້ຫຼາຍເດືອນ ແລ້ວກະຢູ່ຫ້ອງຄົນດຽວ ກະຮູ້ສຶກແບບວ້າເຫວ່ ຮູ້ສຶກເຫງົາ ຖືວ່າບໍ່ມ່ວນນະ ກິນເຂົ້າບໍ່ໄດ້ ນອນບໍ່ຫຼັບ ເຮັດຫຍັງກະແບບຄິດຫາແຕ່ແຟນ ເພາະວ່າຄົນເຄີຍຢູ່ນຳກັນ ເວລາທີ່ຫ່າງກັນ ມັນກະຮູ້ສຶກບໍ່ຄ່ອຍດີ ຮູ້ສຶກບໍ່ມ່ວນໃນໃຈ. ບໍ່ວ່າເຮົາຊິເຮັດຫຍັງກະ ຖ້າເຮົາຫ່າງແຟນ ມັນກະຮູ້ສຶກແບບວ່າ ຄືການທີ່ເຮົາຢູ່ຄົນດຽວມັນກະບໍ່ມ່ວນເນາະ ບໍ່ມີຄູ່ບໍ່ມີຫຍັງຢູ່ ພໍໄດ້ມີໝູ່ເວົ້າມີໝູ່ຫຍັງ. ອັນນີ້ເລີກງານມາມີແຕ່ຢູ່ຄົນດຽວເນາະ. ຄລິບນີ້ກະບໍ່ມີຫຍັງຫຼາຍ ຢາກຂໍຄວາມຊ່ວຍເຫຼືອຈາກພີ່ໆ ທັງຝັ່ງໄທ ແລະ ຝັ່ງລາວເດີ ຊ່ອຍກົດຕິດຕາມບ່າວຕອກແດ່ເດີ. ກຳລັງສ້າງເຟສໃໝ່ເນາະ ຢາກຜ່ານຜູ້ຕິດຕາມ